ຄັບຜົມ ສະຫວັດດີຄັບ ສະຫວັດດີຄັບ ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວຕົ້ນກະນັ່ງລົດເນາະ ເປັນໂຊເຟີດ້ວຍ ບ່າວຍອດ ນັ່ງຈາກບ້ານແມ່ຍາຍບ່າວຕົ້ນເນາະ ອອກໄປສູ່ຖະໜົນໃຫຍ່. ບ່າວຕົ້ນຊິພາພີ່ພານ້ອງມາເບິ່ງບັນຍາກາດພີ່ນ້ອງວ່າ ບັນຍາກາດຂອງປະເທດລາວນີ້ດີບໍ່ ອຸດົມສົມບູນບໍ່ທຸກຄົນເນາະ. ບ່າວຕົ້ນຊິພາມາເບິ່ງນີ້ ຖະໜົນກະຊິເປັນແບບນີ້ເດີພີ່ນ້ອງເດີ ຖະໜົນກະຊິເປັນແບບນີ້. ເອົາ ໄປເບິ່ງເລື້ອຍໆ. ເຊິ່ງຕົ້ນໄມ້ສອງຂ້າງທາງກະຕົ້ນໄມ້ໃຫຍ່ກະຢາກເໝິດແລ້ວພີ່ນ້ອງ ຍັງເຫຼືອແຕ່ຕົ້ນໄມ້ນ້ອຍ. ແຕ່ຄວາມອຸດົມສົມບູນມັນກະ ຖ້າວ່າປຽບທຽບໃສ່ປະເທດໄທມັນກະຫ່າງກັນຫຼາຍທຸກຄົນ. ພີ່ນ້ອງ FC ຝັ່ງໄທຍັງຫຼາຍໆຄົນຍັງເຊື່ອວ່າປະເທດລາວຍັງອຸດົມສົມບູນ ອຸດົມສົມບູນແຕ່ບາງຢ່າງເນາະ ການຫາຢູ່ຫາກິນກະຍັງຫາໄດ້ຢູ່ ແຕ່ວ່າຕົ້ນມົງຕົ້ນໄມ້ນີ້ກະຖືວ່າຢາກເໝິດໄປແລ້ວພີ່ນ້ອງເອີຍ ຢາກເໝິດໄປແລ້ວ ຍັງເຫຼືອແຕ່ຕົ້ນໄມ້ນ້ອຍພີ່ນ້ອງເດີ ຍັງເຫຼືອແຕ່ຕົ້ນໄມ້ນ້ອຍ. ນີ້ພີ່ນ້ອງ ເບິ່ງໄປນຳກັນເນາະ. ຖະໜົນເສັ້ນນີ້ເຈົ້າເກີດມາເຈົ້າເຫັນເລີຍບໍ່? ເຫັນເລີຍ ແບບນີ້ແຫຼະບໍ່? ແບບນີ້ແຫຼະ. ອາດຈະດີກວ່ານີ້ຈັກໜ້ອຍ ແຕ່ກ່ອນອາດດີກວ່ານີ້ ດີກວ່ານີ້ ເພາະວ່າຍັງບໍ່ມີລົດບັນທຸກເນາະ. ແມ່ນ ແຕ່ກ່ອນຍັງບໍ່ມີໂຮງງານເນາະ. ມີແຕ່ວ່າກໍບໍ່ຫຼາຍ. ໂອ້ ສາມບໍລິສັດ ສີ່ບໍລິສັດ ອັນນີ້ສາມບໍລິສັດ ສີ່ບໍລິສັດເລີຍ. ແລ້ວໂຮງງານມັນມີຫຼາຍກວ່ານີ້. ເຕີມນ້ຳມັນບໍ່ນີ້ຈານ? ແມ່ນ ເຕີມນ້ຳມັນດີກວ່າ ນີ້ພີ່ນ້ອງ ນ້ຳມັນເພິ່ນກໍຊິຂາຍເປັນຂວດແບບນີ້ນະທຸກຄົນ ເປັນຂວດແບບນີ້. ນີ້ນ້ຳມັນ ອັນນີ້ຄືຈັກບາດວະ? 20 ພັນ ປະມານຈັກບາດ? 20 ພັນ 20 ພັນ. ນີ້ຂວດ 20 ພັນເວີຍ. ອັນນີ້ເທົ່າໃດ? 20 ພັນ. 20 ພັນກໍຊິປະມານ 30 ບາດເນາະ 30 ກວ່າບາດເນາະ. ຮອດບໍ່? ຮອດ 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 ເພາະວ່າ 10 ບາດຊິປະມານຢູ່ 20 ບາດຢູ່ 12 ພັນ 20 ບາດນະ. 12 ພັນ ອັນນີ້ 20 ບາດເນາະ ກໍຊິຄືປະມານ 30. ໂອ້ຍ ໃຫ້ມັນເຫ່ຍຍ້ອນທຸກຄົນເອີຍ ຜູ້ເຫ່ຍໄປອີກເຄິ່ງໜຶ່ງທຸກຄົນເອີຍ. ແຮງໜ້ອຍ ໂອ້ຍ ໂຊເຟີ ແຮງໜ້ອຍແຮງເຫ່ຍເນາະ. ມັນມີຢູ່ແລ້ວເນາະ. ໂອ້ຍ ຈັກແມ່ນອີ່ຫຍັງເວີຍ. ພາກັນໄປທ່ຽວບໍ່? ພາເພິ່ນເມືອກັບໄທ. ໂອ້ ກັບບ້ານເນາະ. ເປັນຫ່ວງເມຍ. ແມ່ນແຫຼະ ທຳມະດາລະ ຄົນໂສດນະ ຖ້າຄົນໂສດໄມ່ຕ້ອງຫ່ວງ ໄປ 3 ປີ 6 ເດືອນມາກໍໄດ້. ນີ້ຮ້ອນດ້ວຍ. ມີແຕ່ 2 ວັນເມຍບໍ່ໃຫ້ມາເລີຍແລ້ວ. ເອີ ຊິໄປເລີຍເດີນະ ນີ້ກໍໄດ້. ທຸກຄົນ 30 ບາດເນາະ ນ້ຳມັນວ່າຫັ້ນເນາະ 30 ບາດເນາະ ທຸກຄົນ. ບ້ານບ່າວຕົ້ນເພິ່ນຊິແບບນີ້ທຸກຄົນ ບ້ານບ່າວຍອດເພິ່ນຊິຍັງບໍ່ມີປ້ຳນ້ຳມັນເດີພີ່ນ້ອງເດີ. ອັນນີ້ຄືອີ່ຫຍັງວະ ດີເຊວ ເບນຊິນທຸກຄົນ ບໍ່ມີ 95 96 ໃດ ມີແຕ່ແບບນີ້ ມີສອງຢ່າງແບບນີ້ທຸກຄົນ. ຄືຖ້າຫາກວ່າເວົ້າພາສາບ້ານໆ ກໍຄືນ້ຳມັນລົດຈັກ ນ້ຳມັນລົດຈັກ ນ້ຳມັນລົດຈັກກັບນ້ຳມັນລົດໄຖເນາະ ແບບວ່າ ຄົນຢູ່ບ້ານເຮົາອາດຊິຮູ້ວ່ານ້ຳມັນລົດຈັກກັບນ້ຳມັນລົດໄຖທຸກຄົນ. ຖ້າຄືບ່າວຍອດໄປແລກໆ ກໍບໍ່ຮູ້ ແຕ່ເວົ້ານ້ຳມັນມໍໄຊ. ແລ້ວຈະເອົາສີອະໄລ ມີນີ້ເດ້. ເພາະວ່າມັນຈະມີສອງລຸ້ນນະ ມັນຈັກ ແລ້ວເຮົາຈະແລ້ວເຮົາໄປໃສ່ ແຕ່ຢູ່ລາວຄືຢ່າງດຽວເລີຍ. ນີ້ພາບບັນຍາກາດຕາມຂ້າງໆທາງເນາະທຸກຄົນເນາະ. ອັນນີ້ຄືບ້ານແມ່ຍາຍບ່າວຕົ້ນເດີພີ່ນ້ອງເດີ ບ້ານແມ່ຍາຍບ່າວຕົ້ນ. ກະສອງຂ້າງທາງກໍຊິເປັນແບບນີ້ທຸກຄົນ. ບ່າວຕົ້ນຄິດວ່າຖ້າຫາກວ່າຄືຢູ່ໃນປະເທດໄທນີ້ມີບໍ່? ຖະໜົນແບບນີ້ນະ? ບໍ່ມີຖະໜົນແບບນີ້ພີ່ນ້ອງເອີຍ. ສົມມຸດວ່າຄືຂ້າມໄປຝັ່ງນະຄອນພະນົມນີ້ ບໍ່ມີ ບໍ່ມີແບບນີ້. ທາງໄປນາເພິ່ນກໍປູກຄອນກຣີດແລ້ວ. ປະເທດໄທບໍ່ມີ. ຖ້າວ່າປະເທດໄທມີແບບນີ້ນະ ອບຕ ນັ້ນ ໄດ້ເປັນແຄ່ສະໄໝດຽວ ເຜີໆບໍ່ໄດ້ເປັນຮອດສະໄໝຊ້ຳ ໄລ່ອອກກ່ອນ. ອບຕ ໄດ້ອອກແນ່ນອນ. ປະເທດໄທແບບນັ້ນໃດ ແຕ່ຖາມວ່າຖະໜົນໄປທຸ່ງນາ ຖະໜົນໄປອື່ນກໍອາດຈະມີເນາະ ແຕ່ວ່າແບບນີ້ນີ້ບໍ່ມີເລີຍ ຖະໜົນເສັ້ນຫຼັກນີ້ນະ. ໂອ້ ຖະໜົນໄປນາກໍບໍ່ມີນະເຮີ້ຍ ຄັນວ່າຖະໜົນຫຼາຍປີບໍ່ມີໃດ ນອກຈາກຖະໜົນຕັດໃໝ່ນະມີຢູ່ ເພິ່ນຍັງບໍ່ປູກຄອນກຣີດ ເພິ່ນຕັດໃໝ່ກຳລັງປີດຽວນະ ຖ້າວ່າ 2-3 ປີໄປແລ້ວບໍ່ມີແນ່ນອນແບບນີ້ ບໍ່ມີ. ເພາະເຮົາເຄີຍເຫັນຢູ່ໃນເມືອງ ບ້ານນອກກໍບໍ່ມີເນາະ ປາຕົ້ນໄປຫັ້ນເດ້ ຈັງຫວັດລົບບຸລີແມ່ນຫຍັງ ປາຕົ້ນໄປຫາທາງດິນແດງມີບໍ່? ບໍ່ມີເດ້. ແຕ່ຂະໜາດທາງໄປກາງເຕັນຕັ້ງແຄມນອນຫັ້ນນະ ຍັງບໍ່ມີ ຕາມພູຂົງພູເຂົາບໍ່ມີແບບນີ້ນະ. ອາດຊິເປັນແບບວ່າທາງລາດຢາງດີໆ ແຕ່ມັນຊິບໍ່ກວ້າງ ແບບນັ້ນ ແຕ່ວ່າແບບນີ້ບໍ່ມີແຫຼະ ແບບນີ້. ເບິ່ງບັນຍາກາດນຳກັນພີ່ນ້ອງ ສອງຂ້າງທາງກໍຊິເປັນສີແດງໆໜ້ອຍໜຶ່ງພີ່ນ້ອງ ຂີ້ຝຸ່ນເນາະ ຝຸ່ນ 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 ຝຸ່ນແດງໆມັນເກາະ. ບໍ່ແມ່ນວ່າເພິ່ນແຕ່ງເລີຍວ່າເພິ່ນ ບໍ່ແມ່ນ ບໍ່ແມ່ນ ໃຜຊິມາດຸແຕ່ງກັນເດ້ ຝຸ່ນນີ້ແຫຼະແຕ່ງໃຫ້ເພິ່ນ. ແມ່ນວ່າເພິ່ນແຕ່ງແລ້ວວ່າຢາກໃຫ້ເປັນສີຂຽວຄັກ. ບໍ່ ບໍ່ ບໍ່. ສາຍໄຟຢູ່ລຸ່ມພີ່ນ້ອງເອີຍ ສາຍໄຟ ສາຍໄຟຫຼືສາຍອິນເຕີເນັດວະ? ສາຍໄຟເນາະ ສາຍໄຟແຫຼະເນາະ ໄຟ ໄຟ ສາຍໄຟ. ຖ້າຫາກວ່າບໍ່ມີນັ້ນນີ້ ໜ້າຈະບໍ່ໄດ້ໃຊ້ທາງໄຟ ບໍ່ມີແບບວ່າເຂົາມາເຮັດ ໂຮງງານ ໂຮງງານ. ໂອ້ ຕອນບ່າວຍອດຍັງນ້ອຍກໍໃຊ້ຕະກຽງ ໃຊ້ຕະກຽງຢູ່ ໃຊ້ຕະກຽງ. ໂອ້ໂຫ ເນາະ ປະມານປີ 2002 ນະ ໄດ້ໃຊ້ໄຟຟ້າ ປີ 2002 ໄດ້ໃຊ້ໄຟຟ້ານະ. ໂອ້ ສະແດງວ່າ ໂອ້ໂຫ ເນາະ ທຸກຄົນ ບ້ານບ່າວຕົ້ນເຂົ້າໄຟຟ້າຕັ້ງແຕ່ບ່າວຕົ້ນອາຍຸ ບ່າວຕົ້ນເຂົ້າຮຽນຫ້ອງ ມ.1 ອະ ຕອນນີ້ມັນກໍຫຼາຍປີແລ້ວທຸກຄົນ ເກືອບໆ 30 ປີແລ້ວເນາະ. ຖາມວ່າມາຢູ່ລາວນີ້ມ່ວນບໍ່ພີ່ນ້ອງ? ກໍມ່ວນຢູ່ເນາະ ມ່ວນແບບວ່າມ່ວນບໍ່ດົນໃດ ມ່ວນບໍ່ດົນ ມ່ວນບໍ່ເກີນອາທິດນະ. ຢາກກັບກຸງເທບແລ້ວຄືບ່າວຕົ້ນນີ້ ມ່ວນບໍ່ເກີນອາທິດ. ຂະໜາດທາງໜ້ານີ້ມີເລື່ອງທີ່ແບບວ່າກັງວົນໃຈຢູ່ ແຕ່ກໍຍັງແບບວ່າຍັງໝັ້ນໃຈຢູ່ເນາະ ເນາະ. ແມ່ນໆໆໆ ຄືວ່າເຮົາໄປຢູ່ກຸງເທບຫັ້ນນະ ແບບວ່າຮ່າງກາຍເຮົາກໍແບບວ່າມັນເບົາ ເວົ້າງ່າຍໆຊະ ມັນບໍ່ມີຝຸ່ນມີຫຍັງ ມັນ ນ້ຳແມ່ນຫຍັງມັນກໍສະດວກສະບາຍຫັ້ນນະ ເຮົາຢາກກິນຫຍັງເຮົາກໍຊື້ກິນຫັ້ນນະ ຮ້ານຄົງຮ້ານຄ້າ ຂອງຢູ່ຂອງກິນມັນກໍໃກ້ໆເຮືອນເຮົາຫັ້ນນະ ໃກ້ໆຫ້ອງເຮົານະ ຢູ່ກຸງເທບນະ ມັນກໍສະບາຍແມ່ນບໍ່ລະ? ອັນນີ້ສົມມຸດວ່າເຮົາຢາກເນື້ອໝູ ເຮົາກໍວິ່ງກັບເຂົ້າໃນເມືອງແມ່ນບໍ່ລະ? 10 ກວ່າກິໂລ ອັນນັ້ນຄືວ່າ ໂອ້ໂຫ ເນາະ. ຄືບ້ານບ່າວຍອດນີ້ ບ່າວຕົ້ນມີບໍ່ແມ່ນປາກ ຄືຢາກກິນນະ ແບບວ່າເຮົາມີເງິນເນາະ ຄືບ່າວຍອດມີເງິນ ຢາກດື່ມນ້ຳທີ່ສະອາດ ມັນຫາຊື້ໄດ້ຍາກ. ນ້ຳກິນກໍຍັງບໍ່ມີ ຍັງບໍ່ມີຂາຍໃຫ້ເລີຍ ແຕ່ມີເງິນຊື້ເນາະ. ມີເງິນຊື້ ແຕ່ວ່າເຂົາບໍ່ມາສົ່ງນະ. ແມ່ນໆ ເຮົາ ເພາະວ່າຊິກິນຕຸກ ນ້ຳຕຸກຂວດນ້ອຍ ຄືຈັ່ງສາມແພັກ 100 ຢູ່ໄທ ຢູ່ບ້ານເຮົານະ ແພັກໜຶ່ງກໍ 40,000 ແລ້ວ. ແພັກໜຶ່ງ 40,000 ກີບ. ແມ່ນໆ. ຖ້າວ່າເຈົ້າຊື້ສາມແພັກ ຂາດ 100 ກວ່າບາດແລ້ວ. ສາມແພັກກໍ 120 ບາດ. ໜ້າຈະເກີນ ບໍ່ແມ່ນ ບໍ່ແມ່ນ ເກີນ ປະມານ 200 ເນາະ ສາມແພັກ ສາມແພັກ 200 ເນາະທຸກຄົນ ສາມແພັກນະ 200 ເພາະວ່າສາມແພັກມັນກໍຕົກຢູ່ 120,000 ເນາະ 120,000 ກໍຕົກຢູ່ 200 ບາດ. ຊື້ນ້ຳຢູ່ປະເທດລາວສາມແພັກ ສາມາດຊື້ນ້ຳຢູ່ປະເທດໄທໄດ້ຫົກແພັກ ເຈັດແພັກ. ນີ້ແຫຼະຄວາມແຕກຕ່າງທຸກຄົນເອີຍ ເນາະ. ຢູ່ບ້ານນອກແຕ່ຄ່າໃຊ້ຈ່າຍເຍອະມາກ. ມັນມີແຕ່ໃຊ້ຂອງໄທອະ ເປັນນ້ຳດື່ມ ຄັນເວົ້າແລ້ວກໍ ບໍ່ແປກເລີຍທີ່ແບບວ່າວັນເສົາວັນອາທິດແລ້ວວ່າລົດຢູ່ໃນດ່ານນະນະ ດ່ານຂົວສະພານມິດຕະພາບຫັ້ນນະ ຍັງເຕັມເນາະ. ເຂົາໄປຊື້ນ້ຳຊື້ໄຂ່ມາໄວ້ໄດ້ນັ້ນໃດ໋. ເອີ ເຂົາຊື້ນ້ຳຊື້ໄຂ່ມາໄວ້. ອເຄເນາະທຸກຄົນ ບ່າວຕົ້ນກໍຊິຖ່າຍໃຫ້ພີ່ນ້ອງເບິ່ງໄດ້ພຽງແຕ່ເທົ່ານີ້ເນາະ ຕິດຕາມຕອນຕໍ່ໄປຄັບທຸກຄົນ. ບ່າວຕົ້ນກໍຊິຂ້າມໄປກຸງເທບມະຫານະຄອນໃນມື້ນີ້ເນາະ ບ່າວຕົ້ນຖ່າຍຄລິບຢູ່ວັນທີ 29 ນະຄັບ ມີນາຄົມ ປີ ພ.ສ. 2068. ແຕ່ກີ້ນະໄດ້ສຸກເລີຍນະ. ອັນນີ້ບໍ່ແມ່ນຫໍໄອເຟວເດີທຸກຄົນເດີ ບໍ່ແມ່ນຫໍໄອເຟວ ແບບວ່າຫຼັກ. ສະຫວັດດີຄັບທຸກຄົນ ຕອນນີ້ບ່າວຕົ້ນເດີນທາງມາເຖິງ ບຂສ ນະຄອນພະນົມແລ້ວຄັບທຸກຄົນ ເພື່ອຈະເດີນທາງເຂົ້າກຸງເທບມະຫານະຄອນເນາະ. ບ່າວຕົ້ນໄປຮັບແມ່ຍາຍເຂົ້າໄປດູຫຼານທີ່ກຳລັງຈະຄອດທີ່ນະຄອນພະນົມນັ້ນເອງທຸກຄົນເນາະ. ບ່າວຕົ້ນກໍຂໍອະນຸຍາດເນາະ ທີ່ບໍ່ໄດ້ເອົາແມ່ຍາຍຂອງບ່າວຕົ້ນອອກໜ້າກ້ອງນຳເນາະ ເພາະວ່າແຕ່ເພິ່ນມານີ້ ບ່າວຕົ້ນເຫັນເພິ່ນນັ່ງເສົ້າຢູ່ພີ່ນ້ອງ ສົງໄສເພິ່ນຄິດຮອດບ້ານເນາະ. ຄົນທີ່ບໍ່ເຄີຍເຂົ້າເມືອງກຸງຈັກເທື່ອນະທຸກຄົນ. ນີ້ຄືເປັນຄັ້ງແລກທີ່ແມ່ເຖົ້າບ່າວຕົ້ນໄດ້ຂີ່ລົດທົວທຸກຄົນເນາະ ກະເປັນຕາທີ່ໜ້າສົງສານເພິ່ນຢູ່. ກະຄິດເຫັນແບບວ່າເຮົາເຂົ້າເມືອງກຸງຄັ້ງແລກ ທຸກຄົນກະຊິມີຄວາມຄິດຮອດບ້ານ ຄິດວິຕົກກັງວົນຫຼາຍໆສິ່ງຫຼາຍໆຢ່າງເນາະທຸກຄົນ. ເພາະວ່າຄົນທີ່ຢູ່ຕາມທົ່ງໄຮ່ທົ່ງນາ ຢູ່ຕາມຮົ້ວຕາມສວນ ແລ້ວເຂົ້າມາເຈີເມືອງທີ່ຈະເລີນແບບນີ້ທຸກຄົນເນາະ ຄືວ່າບ້ານແມ່ຍາຍບ່າວຕົ້ນກໍຄືວ່າມີແຕ່ຫີນແຮ່ ມີແຕ່ດິນແດງ ເພິ່ນກໍບໍ່ເຄີຍເຈີແບບຄວາມຈະເລີນແບບນີ້ທຸກຄົນ. ເຊເວັ່ນບໍ ຖະໜົນຄອນກຣີດບໍ ທາງຄອນກຣີດບໍ ລົດແບບທົວຫຼາຍໆຄັນແບບນີ້ບໍ ເພິ່ນກໍຍັງບໍ່ເຄີຍໄດ້ສຳຜັດທຸກຄົນ. ເພາະສະນັ້ນແລ້ວ ບ່າວຕົ້ນກໍເຫັນໃຈເພິ່ນເນາະ ບ່າວຕົ້ນກໍຂໍອະນຸຍາດເດີພີ່ນ້ອງເດີ ບ່າວຕົ້ນກໍຊິບໍ່ເອົາເພິ່ນອອກກ້ອງນຳເນາະທຸກຄົນ. ເພິ່ນເຫັນນັ່ງບໍ່ປາກບໍ່ເວົ້າເລີຍທຸກຄົນ ເຫງົາຢູ່ ບໍ່ປາກບໍ່ເວົ້າເລີຍ. ບ່າວຕົ້ນກໍຄິດສົງສານເພິ່ນຢູ່ ແຕ່ວ່າເພິ່ນກໍສົງສານລູກເພິ່ນເນາະ ເພິ່ນຢາກໄປຫາລູກສາວເພິ່ນ ຫາລູກຊາຍເພິ່ນຢູ່ໃນກຸງເທບມະຫານະຄອນ. ບ່າວຕົ້ນກໍມາຮັບເພິ່ນໄປທຸກຄົນເນາະ. ຕອນນີ້ບ່າວຕົ້ນກໍຢູ່ທີ່ ບຂສ ນະຄອນພະນົມທຸກຄົນ. ຕອນນີ້ອາກາດຢູ່ທາງນະຄອນພະນົມກໍລົມໆທຸກຄົນ ຄືຝົນຊິຕົກເນາະ. ວັນນີ້ເປັນວັນທີ 29 ມີນາ ປີ ພ.ສ. 2568 ນັ້ນເອງທຸກຄົນເນາະ. ນີ້ທຸກຄົນ ນີ້ພີ່ນ້ອງ. ບັນຍາກາດກໍຊິເປັນແບບນີ້ເດີພີ່ນ້ອງເດີ ບັນຍາກາດກໍຊິເປັນແບບນີ້ເນາະ. ໂອ້ ນີ້ຄື ບຂສ ນະຄອນພະນົມ ກໍໃຫຍ່ພໍສົມຄວນທຸກຄົນເນາະ ໃຫຍ່ກວ່າ ໃຫຍ່ເນາະ ບຂສ ນະຄອນພະນົມກໍໃຫຍ່. ນີ້ແຫຼະທຸກຄົນ ບັນຍາກາດຕອນນີ້ເນາະ. ລົດບ່າວຕົ້ນຊື້ຕົ໋ວຮຽບຮ້ອຍແລ້ວທຸກຄົນ ນະຄອນໄຊແອເນາະທຸກຄົນ. ບ່າວຕົ້ນກໍຊິເດີນທາງເຂົ້າກຸງເທບມະຫານະຄອນ ຂຶ້ນລົດ 6 ໂມງ 15 ນາທີທຸກຄົນເນາະ. ຊື້ຕົ໋ວສອງຄົນກັບແມ່ເຖົ້າກໍປະມານ 1000 ກວ່າບາດ 1400 ກວ່າທຸກຄົນ. ນະຄອນພະນົມກໍເໝືອນເປັນບ້ານຂອງຜົມເລີຍທຸກຄົນ ມາແລ້ວກໍມີຄວາມສຸກ ມາແລ້ວກໍອຸ່ນໃຈທຸກຄົນ ນະຄອນພະນົມເນາະ. ຄືວ່າບ່າວຕົ້ນຕັ້ງແຕ່ແຕ່ງງານກັບນ້ອງມົນ ບ່າວຕົ້ນກໍມາກັບບ້ານທາງນະຄອນພະນົມ ຂ້າມສະພານມິດຕະພາບແຫ່ງທີ 3 ສະພານທີ່ສວຍທີ່ສຸດເນາະທຸກຄົນ. ກໍທາງນີ້ຕະຫຼອດ ບໍ່ໄດ້ເມືອທາງມຸກດາຫານ ຫຼືວ່າສະຫວັນນະເຂດແລ້ວທຸກຄົນເນາະ. ໂອເຄຄັບທຸກຄົນເນາະ ສຳລັບຄລິບນີ້ເນາະ ສຳລັບການເດີນທາງໃນຄັ້ງນີ້ ບ່າວຕົ້ນກໍຊິຂໍຈົບແຕ່ພຽງເທົ່ານີ້ເນາະທຸກຄົນ. ຕິດຕາມ EP ຕອນຕໍ່ໄປວ່າບ່າວຕົ້ນຊິຮອດກຸງເທບຈັກໂມງ. ກໍຂອບບຸນຂອບຄຸນ FC ທຸກໆຄົນທີ່ເປັນຫ່ວງ ຂອບບຸນຂອບຄຸນ FC ທີ່ທຸກໆຄົນທີ່ອວຍພອນເນາະທຸກຄົນ. ບ່າວຕົ້ນກໍໄດ້ມາຮັບແມ່ເຖົ້າບ່າວຕົ້ນໄປກຸງເທບຄັ້ງແລກ ໄປເບິ່ງຄວາມຈະເລີນ ໄປເບິ່ງຄວາມສີວິໄລ ໄປເບິ່ງຄວາມມີລະບຽບວິໄນຂອງປະເທດໄທນັ້ນເອງ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.